ຫີນແຮ່ພີ່ນ້ອງເອີຍ. ບ່ອນອື່ນນະມັນວິດ ຕ້ອງເອົາຫີນໂຕນີ້ໄປລົງຂຸມອື່ນ ໄດ້ຕັກເທື່ອລະໜ້ອຍ ຂຸດລົງບາດລະຫຼາຍກໍບໍ່ໄດ້ເດ້ນີ້. ເບິ່ງເດີພີ່ນ້ອງເດີ ນ້ອຍໆກໍຍັງຢາກມາຊ່ອຍ. ຖາມຄວາມຮູ້ສຶກເປັນຫຍັງຈັ່ງຊ່ອຍແມ່ຕູ້ຫຳ? ຫີນມັນບໍ່ນີ້? ຮະ? ຕົ້ນລາວພີ່ນ້ອງເອີຍ. ເຮົາເຖົ້າ ລາງເທື່ອເຮົາເຖົ້າມາ ເຮົາເຖົ້າສ່ຳລາວນີ້ ໃຜຊິເບິ່ງເຮົາ? ເຮົາກໍ ແມ່ນຫັ້ນແຫຼະ ເຮົາເຮັດແບບນີ້ ເຮົາເຖົ້າມາຍັງມີ ຈັກວ່າລຸ້ນຊຸມເຮົາຊິມີຄົນຊ່ອຍຢູ່ບໍ່ທຶມ? ຢາກຫົວເດ້ ລຸ້ນຊຸມເຮົາເພິ່ນວ່າ ລຸ້ນຊຸມເຮົາຊິມີຜູ້ຊ່ອຍຢູ່ບໍ່ພີ່ນ້ອງເອີຍ? ກໍຢ່າດອກເນາະ ຄືຊິມີຢູ່ດອກ ມີດອກ. ດຽວກໍມີແຫຼະ ບອກກັນ ບອກແມ່ ເຮົາກໍຍັງມີຜູ້ຊ່ອຍ ລູກຫຼານແມ່ ຜູ້ຊ່ອຍ ແມ່ FC ກໍບອກລູກຫຼານແດ່ເດີເນາະ ຄັນລຸ້ນວ່າພະມີບໍ່ເກັ່ງຊາວແຫຼມນີ້ ໃຫ້ມີ ລາງເທື່ອເຖົ້າມາ ໃຫ້ມີຜູ້ຊ່ອຍເດີ ບໍ່ເຖົ້າ ເທື່ອມາກໍບໍ່ມີ. ແມ່ນ ຕອກເສົາເຂັມ. ໂດຍ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ສາວແຫຼມນ້ອຍກໍມາແຕ່ວຽກທາງນອກກັບບ່າວພາມີກະ ສອງອ້າຍນ້ອງກໍມາປ່ຽນເຄື່ອງເລີຍພີ່ນ້ອງ ປ່ຽນເຄື່ອງຈາກມາແຕ່ວຽກທາງນອກ ແລ້ວກະພາກັນລຸຍຂຸດຕໍ່ເລີຍ. ສາວແຫຼມນ້ອຍກໍຂຸດຕໍ່ຊ່ອຍກັນໄດ້ສາມເສົາ ແລະ ແທກພໍດີເລີຍ. ຂຸດຕໍ່ຂອງແມ່ເຖົ້ານີ້ແຫຼະ ລາວຂຸດປະໄວ້ມັນບໍ່ທັນແລ້ວກໍມາຂຸດຕໍ່ຂອງເຂົາປ້ານາງມື້ນີ້ແຫຼະ ຂຸດຕໍ່ໃຫ້ມັນແລ້ວສຳເລັດແລ້ວສາມເສົາ. ທາງນັ້ນກຳລັງພາກັນລຸຍງານຕໍ່ ແມ່ເຖົ້າກໍຂຸດຄືກັນພີ່ນ້ອງ ລາວຊະເມື່ອຍ. ນ້ອງຕຸ່ນກໍໄດ້ສອງຂຸມນີ້ແຫຼະພີ່ນ້ອງ ເກັ່ງຫຼາຍມື້ນີ້. ນ້ອງກັນຍາກໍມາແຕ່ເຊົ້າພຸ້ນມາຂຸດນະ ຫາກໍພັກຜ່ອນ. ພະແນກຕັກຂີ້ຕົມນ້ອງກັນຍານະພີ່ນ້ອງ ມັນມີນ້ຳເນາະ ອັນຂຸມໂຕໜຶ່ງຫະພີ່ນ້ອງ. ສ່ຳນັ້ນກໍໄດ້ລະ ບໍ່ປິອັນໃດກໍໄດ້ດອກ. ເດ້ໄມ້ທີ່ແທກນະພີ່ນ້ອງ ໂຕນັ້ນກະຊິລົງດິນປະມານ 50-60 ເຊັນ ແຕ່ວ່າແທກຂຶ້ນມາຫາຜຽກນີ້ກໍເລີຍໃຊ້ໄມ້ຍາວ. ບ່າວເກັ່ງເພິ່ນປັບຂຸມໂຕທີ່ມັນແລ້ວບໍ່ນີ້ນະ. ແມ່ນ ມີແຕ່ຂີ້ຕົມມື້ນັ້ນຂຸຍຂຶ້ນມາເລີຍນີ້ ຖັງໃຫ້ມັນພຽງ ໃຫ້ມັນແຈບພີ່ນ້ອງ ໂຕບ່ອນຂຸດແລ້ວແລ້ວຫັ້ນແຫຼະ. ເປັນອັນນີ້ ອັນນີ້ ມັກຂີ້ຫີນໄດ້ລົງ ບໍ່ມີຫີນ ລົງເທື່ອລະ ຂຸມລະເລັກລະນ້ອຍ ຂຸມລະກອບລະກຳລົງ. ຜູ້ທັງສາວ ໆ ນີ້ບໍ່ມີຫີນວ່ານີ້ນະ. ດິນມັນແໜ້ນ ກັນຍາກໍຍັງຊ່ອຍພີ່ນ້ອງເອີຍເນາະ ຊ່ອຍກັນພີ່ນ້ອງ. ສະບາຍດີເດີພີ່ນ້ອງເດີ ສະບາຍດີເດີພີ່ນ້ອງເດີ. ທາງນັ້ນ ມາຊ່ອຍກັນພີ່ນ້ອງເອີຍ. ນີ້ທາງນີ້ກໍແມ່ເຖົ້າເດ້. ສະບາຍດີແມ່ເຖົ້າ. ສະບາຍດີ. ເພິ່ນກໍເຮັດຊ່ອຍພີ່ນ້ອງເອີຍ ເພິ່ນຫາກໍເຊົາເມື່ອຍນີ້. ໄດ້ແລ້ວບໍ່ໃຫ້ ແມ່ເຖົ້າກໍຊ່ອຍບໍ່ເຖົ້ານີ້ທຶມ? ເຖົ້າຂຸດຊ່ອຍບໍ່? ບໍ່ ຫາກໍຊ່ອຍ ຊ່ອຍຂຸມນັ້ນຫັ້ນເດ້ ຂຸມໂຕນະເພິ່ນຊ່ອຍ ໃຫ້ຊ່ອຍໜ້ອຍໜຶ່ງພີ່ນ້ອງເອີຍ ບໍ່ໄດ້ໃຫ້ເພິ່ນເຮັດຫຼາຍ. ຜູ້ເຖົ້າ ມີແຕ່ໜຶ່ງຂຽດ ມາ ມາຄຸມໄວ້ໃຫ້ ຊ່ອຍໜ້ອຍໜຶ່ງ. ພີ້ແຫຼະຜູ້ຊ່ອຍ ພີ້ແຫຼະຫຼານຊາຍເພິ່ນພີ້ ຫຼານຊາຍເພິ່ນພີ້ຊ່ອຍໄດ້. ເພຂຸມນີ້ກໍແລ້ວໄດ້ພີ່ນ້ອງ ເພິ່ນຂຸດເອງ ບໍ່ມີໃຜຊ່ອຍເລີຍນີ້ ຂຸດເອງ. ຂຸມນີ້ອີກ. ສະບາຍດີລະ ຕຸນ ສະບາຍດີ. ເພິ່ນຊ່ອຍວຽກພີ່ນ້ອງ ຊ່ວງນີ້ເຮັດໄດ້ຢູ່ ຊ່ວງໄປແບກໄມ້ກໍແບກຊ່ອຍ ແບກເທື່ອລະສອງລຳພຸ້ນພີ່ນ້ອງເອີຍ ແບກຊ່ອຍໄດ້ວຽກຢູ່ຊ່ວງນີ້. ຖືວ່າລາວກໍແຂງແຮງຂຶ້ນກວ່າເກົ່າຢູ່ຊ່ວງນີ້ ເຮັດວຽກເຮັດງານຊ່ອຍໄດ້ທຸກຢ່າງຫຼາຍຢ່າງ. ກໍເລີ່ມພາກັນຊິພັກຜ່ອນແລ້ວພີ່ນ້ອງ ນ້ອງໄຜ່ກັບປ້ານາງກໍເຮັດກິນພີ່ນ້ອງເອີຍ. ແຕ່ກີ້ເພິ່ນກໍຂຸດຊ່ອຍກັນນີ້ແຫຼະ ແລ້ວກໍປ່ຽນກັນ ເພິ່ນໄປເຮັດຢູ່ເຮັດກິນ ຊຸມສາວແຫຼມນ້ອຍກໍພາກັນຂຸດຕໍ່ ໃກ້ຊິແລ້ວແລ້ວ ຍັງດຳຂຸມສອງຂຸມນີ້ຄືຊິແລ້ວແລ້ວແຫຼະນີ້ ຍັງແຕ່ຂຸມໂຕນຳນ້ອງຕຸ່ນນີ້ ແລ້ວລະບໍ່ຫຳ ກັບທາງນ້ອງກັນຍານີ້ແຫຼະ. ໂຕນີ້ລາວກໍຊ່ອຍໄດ້ພີ່ນ້ອງເອີຍ ເບິ່ງແດ່ ຊ່ອຍແທ້ໃດນີ້ ຄົນມັນ ເພິ່ນຕັກພີ່ນ້ອງ ອ້າຍເປັນຜູ້ ເພິ່ນເປັນຄົນຕັກ. ຂຸມໜຶ່ງພັດມີນ້ຳ ມັນຖືກສາຍນ້ຳພີ່ນ້ອງເອີຍ ຄືວ່າແຫຼະ ຍາມຝົນເນາະ ຍາມຝົນ. ຍິ້ມຫຍັງບ່າວພາມີ ຊຸດດຳເນາະມື້ນີ້ເນາະ. ເພິ່ນມາແຕ່ງານພີ່ນ້ອງເອີຍ ພາກັນໄປຂຶ້ນຮ້ານໃໝ່ ຄລີນິກໃໝ່ພີ່ນ້ອງເອີຍ ແຕ່ປ່ຽນຊຸດເລີຍ ມາໃສ່ຊຸດອອກແຮງງານ ໃສ່ຊຸດທຳງານບັດນີ້. ໂອ້ຍ ຜູ້ກອງກົ້ນນີ້ໂລດ ມາທາງນີ້ ນີ້ ນີ້ພີ່ນ້ອງ ນ້ຳນີ້ ໂດຍພີ່ນ້ອງ ມັນເປັນໝາກຂີ້ຫີນຫວ່າງນີ້ ແມ່ນພີ່ນ້ອງ ເພື່ອຊິໄດ້ ຍ້ອນມັນເຫິງ ຍ້ອນຫີນນີ້ແຫຼະ. ຫີນແຮ່ພີ່ນ້ອງ ບ່ອນອື່ນນະມັນວິດ ຕ້ອງເອົາຫີນໂຕນີ້ໄປລົງຂຸມອື່ນ ໄດ້ຕັກເທື່ອລະໜ້ອຍ ຂຸດລົງບາດລະຫຼາຍກໍບໍ່ໄດ້ເດ້ນີ້. ພະແນກເຮັດກິນ ເພິ່ນເຮັດທັງຕູບປານາງພີ່ນ້ອງ ເມນູເດັດຄືເກົ່າພີ່ນ້ອງ ໝໍ້ເບີຫຍັງບໍ່ພໍມີ? 32 ໝໍ້ເບີ 32 ແກງໃສ່ຫັ້ນແຫຼະພີ່ນ້ອງ ເຕັມໝໍ້ ແກງໜໍ່ໄມ້ໃສ່ກະດູກໝູ ກິນຕອນທ່ຽງນະ ເມນູທີ່ວ່າກິນບໍ່ເບື່ອຢູ່ແລ້ວພີ່ນ້ອງເອີຍ. ເມນູສັບປ່ຽນ ແນວອື່ນນະສັບປ່ຽນ ແກງໜໍ່ໄມ້ນະບໍ່ໄດ້ສັບປ່ຽນ ໄດ້ກິນຕະຫຼອດ ແກງໜໍ່ໄມ້ ມື້ນີ້ໃສ່ກະດູກໝູ. ບ່າວເກັ່ງໄປຫາວານນີ້ກັບນ້ອງໄພ້ບໍ ຫຼືໄປເອົາເຮືອນປ້ານາງ? ຄືຊິແມ່ນໄປເອົາຢູ່ເຮືອນປ້ານາງມາໃໝ່ມື້ນີ້. ໜໍ່ໄມ້ປ້ານາງນະຈົນຍາວ ເພິ່ນບໍ່ໄດ້ເຂົ້າເມືອເຮືອນ ທາງມັນເປື້ອນ ລາວເຂົ້າບໍ່ໄດ້. ເຮົາກໍຍັງ ແຕ່ລະມື້ກໍຍັງ ມັນເຂົ້າຍາກ. ໄປເຮັດວຽກຊ່ອຍກັນກ່ອນ. ຖ່າຍໃຫ້ມັນເຫັນເບິດເດີ. ໄປພະ ຕາຊາເປັນມືກ້ອງໃຫ້ເດີ ລາວພັກຜ່ອນ ລາວເມື່ອຍ ລາວພຸດຫຼາຍແຫຼະ ແຮງເມື່ອຍຕິ. ເຮົາກໍມານຳຫຼັງໄດ້ສາມຂຸມເລີຍ. ກ່ອນນະ ມາພະ ໄດ້ບໍ່? ຍັງຂຸມດຽວນີ້ບໍ່ ບັດນີ້ນະ? ປ່ຽນເອົາຕອນໃໝ່ກໍໄດ້. ຍັງຂຸມດຽວນີ້ເດ້ເນາະ. ນີ້ນະ ຕົວໃດ? ຍັງແຕ່ຂຸມດຽວນີ້ເລີຍ. ແລ້ວ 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 ຕົວນັ້ນແລ້ວ. ຄືຊິແລ້ວແລ້ວວ່ານັ້ນນະ. ຍັງຂຸມດຽວ ມາຊ່ອຍກັນ. ຂຸມຫັ້ນນີ້ໄດ້ເອົາຫີນລົງ. ໂອ້ຍ ເຮົາຄ່ອຍຂຸດ ຂຸດເທົ່າຄ່ຳແຮງລົງເກີນຄືບ. ບໍ່ມີຫີນຂຸມນີ້ນະ ມີແຕ່ຂີ້ຕົມ. ຂຸດລົງເລິກກໍບໍ່ເຫັນຫີນ. ມາຊິປັດຊ່ອຍ. ນີ້ ມັນເປັນຜັກ ສຽງຫຍັງ? ພິມພາ ຮະ? ພິມພາເຮັດສຽງສົດ. ເຮັດຫຍັງສຽງສົດ ມັນບໍ່ດີ. ຢ່າເລີຍ. ປ່ຽນສັນຍາຕັກນຳກັນ. ເບິ່ງເດີພີ່ນ້ອງເດີ ນ້ອຍໆກໍຍັງຢາກມາຊ່ອຍ. ຖາມຄວາມຮູ້ສຶກເປັນຫຍັງ ຍັງຊ່ອຍແມ່ຕູ້ຫຳ? ຫີນແມ່ນບໍ່ນີ້? ຮະ? ຕົ້ນລາວພີ່ນ້ອງເອີຍ. ເນາະ ລາວເຖົ້າ ລາງເທື່ອເຮົາເຖົ້າມາ ເຮົາເຖົ້າສ່ຳລາວນີ້ ໃຜຊິເບິ່ງເຮົາ? ເຮົາກໍ ແມ່ນ ລາງເທື່ອເຮົາເຮັດແບບນີ້ ເຮົາເຖົ້າມາຍັງມີຜູ້ ຈັກວ່າລຸ້ນຂອງເຮົາຊິມີຄົນຊ່ອຍບໍ່ທຶມ. ຢາກຫົວເດ້ ລຸ້ນຈຸເຮົາເພິ່ນວ່າ ລຸ້ນຈຸເຮົາຊິມີຜູ້ຊ່ອຍຢູ່ບໍ່ພີ່ນ້ອງເອີຍ? ກໍຢ່າດອກເນາະ ຄືຊິມີດອກ ມີດອກ. ດຽວກໍມີແຫຼະ ບອກກັນ ບອກແມ່ ເຮົາກໍຍັງມີຜູ້ຊ່ອຍ ລູກຫຼານແມ່ FC ກໍມີຜູ້ຊ່ອຍ ແມ່ FC ກໍບອກລູກຫຼານແດ່ເດີເນາະ ຄັນລຸ້ນວ່າພະມີບໍ່ເກັ່ງ ຊາວແຫຼມນີ້ໃຫ້ມີ ລາງເທື່ອເຖົ້າວ່າ ຍັງມີຜູ້ຊ່ອຍເດ້ ບໍ່ເຖົ້າ ເທື່ອມາກໍບໍ່ມີ. ຜູ້ເຖົ້າກໍສ່ຳເດັກນ້ອຍແຫຼະພີ່ນ້ອງເອີຍ. ເຮັດຫຍັງກໍອັນນັ້ນ ເດັກນ້ອຍພັດມືໃຫຍ່ເນາະ ຜູ້ເຖົ້າພັດມືນ້ອຍ. ມືນ້ອຍລົງ ມືນະລົງພີ່ນ້ອງ. ຫາຫີນກ່ອນບັດນີ້ ພໍ ຫຼາຍເລີຍ ທັງລູກນຳຫຼານ ຄິດນຳລູກນຳຫຼານຫັ້ນແຫຼະ ຫຼາຍແນວຄິດຫັ້ນແຫຼະ. ຢ່າງມັນເລັກລະ ຄັນເລັກເອົາ ຢ່າມັນແຫຼະ ຕາຍຈາກ ຊີວິດຄົນເຮົານີ້ເນາະ ບໍ່ມີຫຍັງແນ່ນອນນະ ຄົນເຮົານີ້. ໄດ້ມີດິນຈີ່ແມ່ເຖົ້າ ເກັບກ່ອນ ບໍ່ຢູ່ກັນອື່ນເນາະ. ໃຫ້ເກັບກ່ອນ ມີແຕ່ຄວາມສຸກ ຄວາມສຸກກາຍສະບາຍໃຈ. ຄຳອວຍພອນທີ່ແບບສຸດຍອດກວ່າໝູ່ ເຈົ້າວ່າແມ່ນຫຍັງ? ເຈົ້າວ່າ ຮູ້ເລີຍ ສຸກກາຍສຸກໃຈ. ສຸດຍອດກວ່າໝູ່ ເພາະວ່າຖ້າສຸກກາຍມັນຊິລວມເບິດໄດ້ ມີເງິນມີຄຳ ມີຄົບຊຸດນະ ຄັນວ່າຄວາມສຸກ ສຸກກາຍ ສຸກໃຈພໍ ກາຍກໍບໍ່ທຸກ ໃຈກໍບໍ່ທຸກ ຄືຄຳອວຍພອນທີ່ແບບ ບໍ່ໄດ້ມີແນວທຸກເນາະ ປະເສີດ ເນາະ ທຸກກະຫົວ ຍິ້ມກະຫົວ. ຈະວ່າເດ້ ອົດທົນຄືບ່າ ມັນບໍ່ໄດ້ປາກແດ່ ມາ ລຸ້ນແບບອັນນັ້ນເລີຍພີ່ນ້ອງເອີຍ ລຸ້ນເສົາເຮືອນ ຢ່າເວົ້າສາຕູບນະຖືກ ໄອ້ໝາ ເຮືອນແທ້ ເສົາເຮືອນ ເກົ້າເສົາ ກວ້າງໄປກວ່າເສົາ ເປັນໄງ ເຈັບແອວ ແຕ່ວ່າໜູຟັດເປັນແບບນີ້ແຫຼະ ເປັນ ຮຽນ ນີ້ມາດູກັນຍາບາດນີ້ ໄມ້ນະ ເອົາລົງດູໄມ້ ເອົາລົງຊະ ລົງກ່ອນ ອີກຄືບໜຶ່ງ ໝາກສຽມໜຶ່ງ ເຈົ້າພຸ້ນແຫຼະໄປ ຂຸດແລ້ວບາດດຽວ ຕັກບາດດຽວ ຄືເອົາສຽມໃຫຍ່ນີ້ຂຸດນີ້ ບໍ່ ມັນຊິຂຸດຍາກບໍ່ ຈັກ ນີ້ ໄວເດ້ ຈົບ ບໍ່ໄດ້ຢູ່ຊ່ຳນະ ເພງບໍ່ ນ້ຳນີ້ ໄປຕອກລົງ ກ້ອນຫຍ້າທີ່ຫີນນັ້ນພໍແລ້ວບໍ່ຫັ້ນ ຮະ ພໍແລ້ວ ຕອກລົງກ່ອນ ກ້ອນຫຍ້າຫີນ ເອົານີ້ລອງເບິ່ງດູຊະ ກ້ອນຫຍ້າຢູ່ໃດ ນີ້ ຂຸດຫຼາຍມາບວກ ຈັບຈໍນ້ຳບາດານນີ້ ຍັງອອກໄດ້ໄມ່ເທົ່າ ຂີ້ຕົມແປດໃສ່ ຂຸດແຄ່ມັນກໍລະງັດເປັນຊັ້ນຊັ້ນ ຄືບາດນີ້ ເອົາຫຍັງລົງມານະ ຫີນບໍ່ ຫີນບລັອກ ຫີນຈີ່ ເອົາລົງມາຫັ້ນໄດ໋ ຂຸມນີ້ກໍຈັກວ່າຊິໄດ້ເອົາລົງ ບໍ່ ສຽມໃຫຍ່ບໍ່ ປິດນ້ຳເດ້ ຂີ້ຕົມ ອັນນີ້ ສາວສາເປັນມືກ້ອງພີ່ນ້ອງ ຈົນບໍ່ກ້າປາກ ບໍ່ກ້າຫາຍໃຈ ບໍ່ກ້າຮອດຕີນໂຕ ຈະບໍ່ໃສ່ຢູ່ຄື ຈົນໄດ້ອັນເອົາຫີນລົງ ມັນເປັນນ້ຳສອງຂຸມພີ່ນ້ອງເອີຍ ສອງຂຸມນີ້ ນ້ຳບໍ່ວ່າຍັງມັນລົມ ມັນລົມ ທາງນ້ອງຕຸນກໍບໍ່ປາກບໍ່ຕີງພີ່ນ້ອງ ຂໍແຕ່ຂຸມນີ້ໃຫ້ມັນແລ້ວເພິ່ນວ່າ ເກົ້າເສົາ ປ່ຽນກັນຂວັດຂຶ້ນ ບັ້ນເສົາແລ້ວກະ ຕອກເພິ່ນຫວີຂຶ້ນບໍ່ ຫຼືເພິ່ນຊິເຮັດແນວໃດ? ບໍ່ ຂຶ້ນເທື່ອຕົ້ນນະ ມັນເສົາຄົດ ຂຶ້ນເທື່ອລະຕົ້ນ ເອົາ ນ້ອງເສົາມັນຄົດ ຄັນເຮົາຊິຕອກເອົາແບບສາມເສົາ ບັດມັນຊິຄຶ່ງບໍ່ແພ້ເນາະ ຄ້ານສຽນນະ ຄືເຮືອນບ່າວພາມີພັດເສົາຊື່ ພາກັນຂຶ້ນເປັນຫວີ ສາມສີ່ຄົນຢູ່ ລຸ່ມຂຶ້ນເອົາອີກເທິງ ອີກເທິງມັນດິ່ງໆເອົາ ມັນກາຍເສົາອອກໄປກະຊ່າງມັນອີກເທິງ ຢູ່ລຸ່ມມັນຫານ້ຳໜັກມັນແປ້ນເດ້ ເອົາຢູ່ລຸ່ມສະເໝີກະພໍ ເພາະວ່າເສົາມັນບໍ່ຊື່ ເສົາທຳມະຊາດ ປະຕູ ເບິ່ງແດ່ພີ່ນ້ອງ ນ້ອງກັນຍາເນາະ ນ້ອງກັນຍາຈົກກະປູ ຈົນໄດ້ແມດ ແມດເທົ່າໃດ ຢາກໃຫ້ໄອ້ເທວຮຶກໆແບບຊີ້ເດ້ວ່າ ໃຫຍ່ມານີ້ ຈັກແລໃຫຍ່ມາ ຮຶກຄືພໍ່ ພໍ່ກະຮຶກເດ້ ຮຶກໆ ສູງໆ ກະຍັງໄຄ ຄັນວ່າໄດ້ແນວແມ່ແນວພໍ່ ຄັນໄດ້ແນວອັນທາງພໍ່ເຖົ້າຢູ່ບ້ານ ຄັນລະສູງ ແນວພວກຂາວຫັ້ນແຫຼະ ຄັນຢ່າງຄະແນນໃຫ້ຮຶກອອກກວ່າເກົ່າ ຈັ່ງແຂງແຮງ ແມ່ນ ຕອກເສົາເຂັມ ຕຶ້ມ ຕຶ້ມ ເທວຈັກຄວາມແລ້ວ ເວົ້າເກັ່ງຕົວນີ້ ເທວໄປໂຮງຮຽນລະ ເອົາ ມັນຄືສູງຂຶ້ນບັດນີ້ ເອົາ ມັນດຳເສັ້ນ ມັນເສົາບໍ່ໄດ້ບາກດອກ ຕອກລົງເຮີ້ຍ ໄດ້ລະ ບ່າວພາມີຍັງຄຸມນີ້ພີ່ນ້ອງເອີຍ ມີໝາກຫີນ ຖືກພະລານຫີນ ຄ້າຍໆຄືແຖວເຮືອນຍາຍຈ່ອຍກໍແບບນີ້ແຫຼະ ໝາກຫີນນະ ດິນເຮືອນລາວນະ ຂຸດຫຍັງລົງໄປໜ້ອຍໜຶ່ງກໍພໍ້ ແຕ່ແບບນີ້ ພໍ້ໝາກຫີນໂລດ ໃກ້ຊິແລ້ວແຫຼະພີ່ນ້ອງເອີຍ ຍັງຄຸມດຽວນີ້ ຍັງອີກປະມານ 15 ເຊັນ ຖືວ່າແລ້ວ ຮະ ຂອງທາງນີ້ບໍ່? ແມ່ນ ເດ້ ໃຫ້ກັນຍາມາແທກເບິ່ງດູຫັ້ນລະ ເອົາດີເນາະ ແທກດີກວ່າເລີຍ ຍັງອີກບາດໜຶ່ງ ຂຸດໄດ້ກັນນະ ຍັງອີກບາດໜຶ່ງ. ບໍ່ໄດ້ຕັດເສົາ. ມັນເລິກແລ້ວເນາະ. ເສົາເຮືອນນະບໍ່ໄດ້ສ່ຳນີ້ເດ້ ເຈົ້າເຊື່ອບໍ່? ໄມ້ເສົາເຮືອນເຈົ້າຍັງບໍ່ໄດ້ເລິກຕອນນັ້ນ. ເລິກບໍ່ໄດ້ ເສົາຈຳກັດ ຄືເສົາເທ ເຈົ້າກໍຢາກໄດ້ສູງບາດນີ້. ທາງເລິກທາງຕ່ຳເນາະ. ເສົາເຮືອນກໍບໍ່ໄດ້ສ່ຳນີ້ເດ້. 50 ເຊັນພຸ້ນບໍ? ບໍ່ໄດ້ຮອດນະ. ຍັງແລ້ວ ເຜື່ອເຮົາຄູນຫັ້ນເດ້. ມັນຮອດທາງໜ້າ ຮອດທາງຫຼັງບໍ່ຮອດ. ເອີ ຈັ່ງແຫຼະ ມັນກໍ ມັນມາສູງນຳ ມັນມາໄດ້ອັນນັ້ນນຳຕົວຄູນຫັ້ນແຫຼະ. ຄືມັນຕື້ນໄດ໋. ແຕ່ທີ່ຈິງມັນກໍເລິກເນາະ. ເຮົາຂຸດກວ້າງອອກຊິແນມເບິ່ງຄືຕື້ນໆ ແນມເບິ່ງ ແຕ່ແທ້ຈິງມັນກໍເລິກປະມານ 50 ເຊັນ. ປະມານ 50 ເຊັນ. ແຕ່ທາງຫຼັງມັນຊິບໍ່ເລິກ ເພາະມັນເປັນນ້ຳດິນ. 50 ເຊັນກໍໄດ້ແລ້ວ ເພາະວ່າເຜື່ອເຮົາຄູນເຮືອນຂຶ້ນໃຫ້ໄດ້ທາງໃນ. ເສົາເຮົາເທໄດ້ ເສົາເຮົາເທເອົາເອງນີ້ ມັນເລິກກໍໄດ້. ອັນນີ້ເຂົາຕັ້ງຕາມລະດັບໜ້ານ້ຳ. ວັດຂຶ້ນບັດນີ້ ພໍດີແລ້ວເດ້ພີ່ນ້ອງເອີຍ. ຕັດຮາກມັນ ແມ່ນວ່າຕົ້ນໝາກຍຸມ ຕົ້ນຂີ້ເຫຼັກ ຕົກຕາມຮາກໄປ ຕັດແລ້ວບໍ່ລະ? ໃຫ້ກັນຍາເພິ່ນຕັກພີ່ນ້ອງ. ວັດສາຍຈະກວດຂຶ້ນຢູ່ບໍ່? ກັນຍາຕັກ ຂຸມນີ້ແມ່ນຫຼາຍຄົນເລີຍໄດ໋ພີ່ນ້ອງ ຈັ່ງແລ້ວ ມັນໝາກຂີ້ຫີນ ຈະລິບ. ເປັນໜ່ວຍກະລ່ອນກ້ອນແກ້ນ ອັນນີ້ຫີນແຮ່ເດ້ພີ່ນ້ອງ ນີ້ເປັນໝາກຫີນໄດ໋ນີ້ນະ ຫີນເບິດແລ້ວນີ້ ນີ້ຫີນແຂງໆ ແດງໆ ຂຸດກະຕຳສຽມ ຂຸດລົງບໍ່ຢາກໄດ້. ຈ້ຳຂຸດເອົາມັນອັນນັ້ນເນາະ ກັນຍາ ມັນຫຍັງເກາະ ມັນຫຶບຫັ້ນນະ ມັນຫຼ່ຽມຫັ້ນນະ. ຂ້ອຍຂຸດນະ ເບິ່ງເລິກແບບນັ້ນແຫຼະ ແລ້ວກະຈົກລົງເອົາລະບັດນີ້. 4 ແມັດໄດ໋ນີ້ເນາະ. ນີ້ 4 ຄູນ 3 ແມັດປາຍ. ເຮັດພໍດີແລ້ວພີ່ນ້ອງ. ອີງກັບໄມ້ ທີ່ແປ້ນພີ່ນ້ອງເດ້. ແປ້ນຫາກະຍັງຊິໄດ້ຕັດອັນນີ້ປະມານ 10 ເຊັນພຸ້ນແຫຼະ. ເພາະວ່າມັນ ແປ້ນນະມັນບໍ່ທໍ່ກັນແຕ່ລະລຸ້ນ ອັນນີ້ 4 ແມັດປາຍ ທັງໂຕກໍ 3 ແມັດ 90 ໂຕກໍ 4 ເຂົາເລື່ອຍມາມັນບໍ່ທໍ່ກັນເນາະ. ບໍ່ທໍ່ກັນ ແຕ່ວ່າເຮົາເອົາຊະ 4 ແມັດ. ມີແຕ່ແປງໂຕນຳນ້ອງຕຸ່ນນີ້ແຫຼະພີ່ນ້ອງ ກັບໂຕນຳນ້ອງກັນຍາ ໃຫ້ມັນພຽງ ເພິ່ນກຳລັງເອົາຂຶ້ນແລ້ວກໍແລ້ວບັດນີ້ພີ່ນ້ອງ. ຈັ່ງໃດຄລິບນີ້ກໍຊິຂໍຈົບຄລິບກ່ອນພີ່ນ້ອງເອີຍ ພາກັນພັກເບຣກຫາກິນເຂົ້າກິນນ້ຳກ່ອນ. ສຳລັບຄລິບນີ້ສາວເລັມນ້ອຍກໍຂອບບຸນຂອບຄຸນເດີ ຜູ້ໃຫຍ່ໃຈດີທຸກທ່ານທີ່ໃຫ້ກຳລັງໃຈ. ສຳລັບຄລິບນີ້ກໍຂໍໂຕໄປຫາກິນເຂົ້າກິນນ້ຳ ແລ້ວກໍມາລຸຍວຽກລຸຍງານຕໍ່ພີ່ນ້ອງ. ຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ.